ໂຊນໂຕນີ້ແມ່ນເຮົາອອກແບບມາເນາະ ເພື່ອໃຫ້ມັນຄອບເວີໄດ້ຫຼາຍສຸດ. ອຸປະກອນເຮົາມີຫຼາກຫຼາຍອຸປະກອນໃນການສະໜອງເນາະ ຕັ້ງແຕ່ຫົວຮອດຕີນເນາະ ໂດຍ ອຸປະກອນເນາະ ມີທຸກຢ່າງ. ໃນສູນເຮົານີ້ເຮົາມີຝຶກອົບຮົມເກືອບວ່າຄົບຫຼັກສູດເນາະ. ສູນແຫ່ງນີ້ແມ່ນເປັນສູນແຫ່ງທຳອິດໃນປະເທດລາວ. ສະບາຍດີທ່ານຜູ້ຊົມ, ພົບກັບລາຍການຮຸ່ງອະລຸນຄົ້ນຫາ ແລະ ແບ່ງປັນ ຊີຊັ້ນ 2 ລາຍການທີ່ຈະຄົ້ນຫາສິ່ງທີ່ທ່ານຍັງບໍ່ເຄີຍຮູ້ມາກ່ອນ ແລະ ນຳມາແບ່ງປັນໃຫ້ເກີດປະໂຫຍດກັບທ່ານ ແລະ ສັງຄົມລາວ. ມື້ນີ້ຂ້າພະເຈົ້ານຳພາທຸກຄົນມາພົບກັບສູນຄວາມປອດໄພແຫ່ງທຳອິດຂອງປະເທດລາວ ແລະ ເປັນສູນລະດັບສາກົນ. ຖ້າຫາກທ່ານໄດ້ເບິ່ງວິດີໂອນີ້ຈົນຈົບ, ທ່ານຈະໄດ້ຮູ້ກ່ຽວກັບເລື່ອງຂອງຄວາມປອດໄພ ແລະ ຮູ້ວ່າສິ່ງນີ້ຄືສິ່ງທີ່ສຳຄັນອັນດັບຕົ້ນໆໃນຊີວິດຂອງພວກເຮົາ ກັບ Industech ຄວາມປອດໄພ, ສຸຂະພາບແຮງງານ ແລະ ສິ່ງແວດລ້ອມ ແມ່ນພາລະກິດຂອງພວກເຮົາທຸກຄົນ. ຖ້າຢາກຮູ້ວ່າພາລະກິດໃນມື້ນີ້ເຮົາຈະເປັນຈັ່ງໃດ, ເຮົາຈະໄປໃຫ້ຜູ້ລິເລີ່ມໂຄງການ ຫຼືວ່າເຈົ້າຂອງສູນຂອງເພິ່ນແນະນຳກ່ຽວກັບສູນຂອງເພິ່ນ. ໄປກັນເລີຍ. ສະບາຍດີອ້າຍ. ສະບາຍດີ. ໂດຍ ລົບກວນອ້າຍແນະນຳໂຕກັບທ່ານຜູ້ຊົມແດ່ເຈົ້າ. ເຈົ້າ ສະບາຍດີເນາະ. ຂ້າພະເຈົ້າຊື່ ພອນສະຫວັນ ໄຊປັນຍາເນາະ, ເປັນຜູ້ກໍ່ຕັ້ງ ແລະກະເປັນປະທານບໍລິສັດຂອງ Industech ຈຳກັດເນາະ. ບໍລິສັດ Industech ຂອງພວກເຮົາເນາະ ເປັນບໍລິສັດທີ່ສະໜອງອຸປະກອນປ້ອງກັນແຮງງານ ໂດຍ ເລື່ອງຄວາມປອດໄພ, ສຸຂະພາບແຮງງານ ແລະ ສິ່ງແວດລ້ອມ ໃນສະຖານທີ່ເຮັດວຽກເນາະ ໂດຍ ແບບຄົບວົງຈອນເນາະ. ອຸປະກອນເຮົາມີຫຼາກຫຼາຍອຸປະກອນໃນການສະໜອງເນາະ ຕັ້ງແຕ່ຫົວຮອດຕີນເນາະ ໂດຍ ອຸປະກອນເນາະ ມີທຸກຢ່າງ ຄືວ່າອຸປະກອນປ້ອງກັນ ໂດຍ ເອີ້ນວ່າ Personal Protective Equipment ເນາະ ໂດຍ ອຸປະກອນປ້ອງກັນສ່ວນບຸກຄົນ ໂດຍ ເນາະ. ໃນນັ້ນແນ່ນອນເຮົາມີພາກເນີຫຼາຍປະເທດເນາະ ໂດຍ ບໍ່ວ່າຈະຢູ່ຢູໂຣບ ຢູ່ທາງອາເມລິກາ ແລ້ວກະຢູ່ທາງເຢຍລະມັນ ຢູ່ຫຼາຍປະເທດເນາະ ທີ່ເຮົານຳເຂົ້າອຸປະກອນທີ່ໄດ້ມາດຕະຖານສາກົນເນາະ. ໃນກຸ່ມທຸລະກິດຂອງເຮົາ ມັນກ່ຽວກັບວິສະວະກຳ, ກ່ຽວກັບການກໍ່ສ້າງ, ກ່ຽວກັບກິດຈະກຳທີ່ມັນມີຄວາມສ່ຽງທີ່ຈະເປັນອຸບັດຕິເຫດ ແລະ ມັນມີກ່ຽວກັບເອີ້ນວ່າຄວາມບໍ່ປອດໄພເນາະ ແລ້ວກະກ່ຽວກັບພະຍາດອາຊີບ, ພະຍາດຈາກການເຮັດວຽກນະເນາະ. ສະນັ້ນເຮົາຈຶ່ງມີແຮງບັນດານໃຈເນາະ ໃນການສ້າງສູນຝຶກໂຕນີ້ຂຶ້ນມາເນາະ ເພື່ອຮັບໃຊ້ໃນວຽກງານຄວາມປອດໄພ, ສຸຂະພາບແຮງງານ ແລະ ສິ່ງແວດລ້ອມໃນສັງຄົມລາວ. ແລ້ວກະສູນແຫ່ງນີ້ເຮົາແນ່ນອນເຮົາກະຮ່ວມມືກັບພາກລັດເນາະ ເຊິ່ງເຮົາມີເຊັນ MOU ກັບກະຊວງແຮງງານ ສະຫວັດດີການສັງຄົມເນາະ ເພິ່ນກະໄດ້ໃຫ້ລາຍເຊັນ ອະນຸຍາດໃນການດຳເນີນທຸລະກິດດ້ານນີ້ເນາະ. ສູນແຫ່ງນີ້ແມ່ນເປັນສູນແຫ່ງທຳອິດໃນປະເທດລາວເນາະ ເຊິ່ງເຮົາເປີດການນຳໃຊ້ຢ່າງເປັນທາງການເດືອນມີນາທີ່ຜ່ານມານີ້ເນາະ. ປັດຈຸບັນນີ້ເຮົາກໍມີການຝຶກອົບຮົມເກືອບວ່າທຸກເດືອນນະ ພະຍາຍາມຈະໃຫ້ມີທຸກອາທິດ, ຫຼັງຈາກທຸກອາທິດກໍຈະໃຫ້ມີທຸກມື້. ມີແນວຄິດຈິດໃຈແນວໃດ ຄືຕັດສິນໃຈລົງທຶນເຮັດສູນ? ເຈົ້າ ອ້າຍເອງເນາະ ກໍມີແຮງບັນດານໃຈຈາກຫຼາຍບ່ອນເນາະ ໂດຍ ແຮງບັນດານໃຈໃນການກ່ອນຊິສ້າງສູນນະ. ອ້າຍເອງກໍໄປກັບຫຼາຍປະເທດ ໂດຍສະເພາະປະເທດເພື່ອນບ້ານເນາະ ສິງກະໂປ, ມາເລເຊຍ, ທາງໄທນຳເນາະ ໄປເບິ່ງແຕ່ລະປະເທດວ່າເຂົາເຈົ້າພັດທະນາກ່ຽວກັບວຽກງານຄວາມປອດໄພ ແລ້ວກະສຸຂະພາບແຮງງານ ສິ່ງແວດລ້ອມຈັ່ງໃດເນາະ ກ່ອນທີ່ຈະສ້າງສູນນີ້ ກໍໄປເຫັນຫຼາຍຢ່າງເນາະ ກໍໄດ້ຄວາມຮູ້ຫຼາຍຢ່າງເນາະ. ແລ້ວກະສູນຝຶກອັນນີ້ເນາະ ແມ່ນເປັນສູນທີ່ເປັນປະໂຫຍດໂດຍລວມເນາະ ມັນເວົ້າເລື່ອງຄວາມປອດໄພແກ່ແຮງງານທີ່ເຮັດວຽກໃນສະຖານທີ່ມີຄວາມສ່ຽງເນາະ ແລ້ວກໍເວົ້າກ່ຽວກັບ ເອີ້ນວ່າຫຍັງເກາະ ບໍ່ໃຫ້ມີພະຍາດອາຊີບເນາະ ເພາະເຮົາລົນນະລົງກ່ຽວກັບຄວາມປອດໄພ ສຸຂະພາບແຮງງານເນາະ ພະຍາດທີ່ຈາກການເຮັດວຽກນະ ເຊັ່ນວ່າກິ່ນແສງສີສຽງທີ່ມັນສາມາດເປັນພະຍາດອາຊີບໄດ້ເນາະ ແລ້ວກະແນ່ນອນສິ່ງແວດລ້ອມໃນສະຖານທີ່ເຮັດວຽກທີ່ບໍ່ປອດໄພເນາະ. ສູນໂຕນີ້ແມ່ນເຮົາອອກແບບມາເນາະ ໃຫ້ມັນຄອບເວີໄດ້ຫຼາຍສຸດ ໝາຍໃຫ້ມັນໄດ້ຫຼາຍຫຼັກສູດທີ່ສຸດເນາະ. ໃນສູນເຮົານີ້ເຮົາມີຝຶກອົບຮົມເກືອບວ່າຄົບຫຼັກສູດເນາະ ນັບຕັ້ງແຕ່ການເຮັດວຽກທີ່ສູງເນາະ ເຮັດວຽກທີ່ພື້ນທີ່ອັບອາກາດ ບໍ່ມີອາກາດຫາຍໃຈເນາະ ເຮັດວຽກກ່ຽວກັບກູ້ໄພດັບເພີງ ການໃຊ້ເຄຣນເນາະ ການໃຊ້ລົດຟອກລິບເນາະ ການເຮັດວຽກກ່ຽວກັບສານເຄມີເນາະ ແລ້ວກະເຮັດວຽກກ່ຽວກັບພວກ First Aid ການປະຖົມພະຍາບານເບື້ອງຕົ້ນຊີ້ເນາະ ແລ້ວກະພວກນີ້ແມ່ນເປັນເລື່ອງພື້ນຖານໝົດເນາະ. ສະນັ້ນນະ ອັນນີ້ແມ່ນສູນເຮົາສ້າງມາເພື່ອຮັບໃຊ້ໃນວຽກງານນີ້. ໃນສ່ວນຂອງອຸປະກອນເອງເດ ຈາກປະສົບການອ້າຍເລີຍຜ່ານມາວ່າ ເຫັນວ່າອັນໃດມັນມີສ່ວນສຳຄັນຫຼາຍສຳລັບໂຮງຈັກໂຮງງານ ແລ້ວກະສຳລັບທົ່ວໄປທີ່ເຮົາໃຊ້ບໍລິການໃນຊີວິດປະຈຳວັນ? ເຈົ້າ ຈິງໆແລ້ວອຸປະກອນນີ້ສຳຄັນອັນດັບສຸດທ້າຍສຸດເນາະ ອັນດັບສຸດທ້າຍສຸດເນາະ. ໂດຍ ເລື່ອງຄວາມປອດໄພ ສ່ວນຫຼາຍອຸບັດຕິເຫດ ຫຼືວ່າຈະເປັນຫຍັງກໍແລ້ວແຕ່ນະ ສ່ວນຫຼາຍ ເກີດມາຈາກພຶດຕິກຳຂອງຄົນ. ພຶດຕິກຳເອີ້ນວ່າວັດທະນະທຳຄວາມປອດໄພເນາະ, ວັດທະນະທຳຄວາມປອດໄພເຮົາຍັງບໍ່ໄດ້ເນາະ. ແຕ່ອຸປະກອນນີ້ໃຊ້ໃນເມື່ອທີ່ມັນຈຳເປັນ ທີ່ວ່າເຮົາໄດ້ສຳຜັດ ແລ້ວກໍໄດ້ເຮັດວຽກຕົວຈິງເນາະ. ຖ້າວ່າເອົາງ່າຍໆ ຄືສະຖານທີ່ເຮົາມັນບໍ່ມີອັນໃດທີ່ຈະເປັນເຫດໃຫ້ກໍ່ອຸບັດຕິເຫດອັນນັ້ນເນາະ, ເຮົາກໍບໍ່ຈຳເປັນຕ້ອງໃຊ້ອຸປະກອນ. ທີ່ຈິງແລ້ວ PPE ນະ ແມ່ນເປັນອັນດັບສຳຄັນທີ່ຈຳເປັນຕ້ອງໄດ້ໃຊ້. ສະນັ້ນເຮົາຈຶ່ງວ່າມີແຮງບັນດານໃຈໃນການສ້າງສູນຕົວນີ້ ເພື່ອເປົ້າໝາຍຂອງບໍລິສັດຂອງເຮົາ ເພື່ອເຮັດໃຫ້ອຸບັດຕິເຫດເປັນສູນໃນທຸກອຸດສາຫະກຳ. ອາດຈະເປັນຄວາມຝັນເນາະ, ແຕ່ວ່າຂ້າພະເຈົ້າຄິດວ່າໃນອະນາຄົດເນາະ ທັງພາກລັດ, ພາກເອກະຊົນ ແລະ ພາກການສຶກສາເນີ້ຍ ເຮົາຊ່ວຍກັນຜັກດັນເນີ້ຍນະ, ແນ່ນອນຕົວນີ້ກໍອາດຈະເຮັດໃຫ້ຢ່າງໜ້ອຍກໍຕົວເລກໃນການອຸບັດຕິເຫດເນາະ ຫຼືຜູ້ເສຍຊີວິດຈາກການເຮັດວຽກເນີ້ຍ ຫຼືພະຍາດອາຊີບຈາກການເຮັດວຽກເນາະ ຈະລົດລົງ. ເຮົາກໍມີຄວາມຫວັງວ່າແບບນັ້ນເນາະ. ອັນນັ້ນຄືຖ້າວ່າເມື່ອໃດກໍຢ່າ ສິ່ງນີ້ເກີດຂຶ້ນໜ້ອຍນະ ຖືວ່າເຮົາກໍຮູ້ສຶກວ່າປະສົບຜົນສຳເລັດລະ, ປະສົບຜົນສຳເລັດໃນການສ້າງສູນຕົວນີ້ເນາະ. ເທົ່າກັບການປະກອບສ່ວນຊ່ວຍປະເທດຊາດເລີຍເດ້. ເຈົ້າ. ດຽວຕໍ່ໄປທ່ານຜູ້ຊົມເຮົາ ດຽວເຮົາຊິໄປເບິ່ງວ່າສະຖານທີ່ຂອງເພິ່ນ ແຕ່ລະບ່ອນແຕ່ລະຈຸດທີ່ເພິ່ນເຮັດຝຶກເນາະ ມັນເປັນຈັ່ງໃດ. ດຽວພ້ອມແລ້ວເຮົາໄປກັນເລີຍເນາະ. ເຈົ້າ. ໄດ້ ໄດ້. ອັນນີ້ແມ່ນອຸປະກອນໃນການເຮົາໃຊ້ໃນການຝຶກອົບຮົມເນາະ ແລ້ວກໍໃຊ້ງານຈິງໄດ້ເລີຍເນາະ. ອຸປະກອນເອີ້ນວ່າ AED ເນາະ ເຄື່ອງຊ່ວຍ ເອີ້ນຫຍັງເກາະ ເວລາຄົນເກີດເຫດສຸກເສີນນະ ປະຖົມພະຍາບານເບື້ອງຕົ້ນນະ. ທີ່ຈິງແລ້ວເຄື່ອງອຸປະກອນນີ້ຈັດຢູ່ໃນປະເພດກ່ຽວກັບຊ່ວຍເຫຼືອ ເຄື່ອງອຸປະກອນຊ່ວຍເຫຼືອກ່ຽວກັບຂອງພະຍາບານເນາະ. ເວລາຄົນເປັນຫົວໃຈວາຍບໍ ຫຼືວ່າອີ່ຫຍັງຕ່າງໆເນາະ ເວລາມັນເກີດເຫດນະ ເຮົາກໍສາມາດໃຊ້ໄດ້ເລີຍເນາະ. ເນີ້ຍເປັນອຸປະກອນເທື່ອ ອັນນີ້ເປັນລະບົບເນາະ. ອັນນີ້ຄືໝາຍວ່າຄົນທີ່ໃຊ້ງານນະ ມັນມີເຫດເກີດຂຶ້ນແລ້ວເນາະ ເຮົາກໍຈັບມາໃຊ້ເລີຍ. ເວລາມີຄົນ ອ້າວ ເປັນລົມ ຫຼືວ່າເປັນຫົວໃຈວາຍ ຫຼືວ່າເປັນຫຍັງກໍແລ້ວແຕ່ຢູ່ໃນສະຖານທີ່ເນາະ ແລ້ວເຮົາກົດ ທຸກຄົນກໍຈະຮູ້ວ່າມີເຫດເກີດຂຶ້ນແລ້ວເນາະ. ຜ່ານການຝຶກ ແລ້ວກໍຈະມີການນຳໃຊ້ຕ່າງໆເນາະ ຈະມີວິທີການນຳໃຊ້ເນາະ. ແຕ່ຕົວພວກນີ້ຕ້ອງຜ່ານການຝຶກອົບຮົມເນາະ ລະບົບຝຶກອົບຮົມນຳໃຊ້. ຢູ່ໃນສູນເຮົາກໍຈະມີຫຼາຍຫຼັກສູດເນາະ. ເນີ້ຍມີກິດຈະກຳມາເຫັນພາບຫຼາຍໆຢ່າງເນາະ. ອັນນີ້ແມ່ນເຮົາຝຶກກ່ຽວກັບຫຍັງ? ເຈົ້າ. ອັນນີ້ເປັນອຸປະກອນທີ່ເຮົາອອກແບບມາໂດຍຜູ້ຊ່ຽວຊານເນາະ ທີ່ certify ໂດຍ IRATA ເນາະ ແມ່ນໃຊ້ໃນວຽກງານທີ່ສູງເນາະ ທີ່ສູງ ແລ້ວກໍຈະມີພື້ນທີ່ອັບອາກາດ ຢູ່ໃນໂຮງຈັກໂຮງງານ. ພວກນີ້ນະ ມັນຈະມີກິດຈະກຳພວກນີ້ແຫຼະເນາະ. ຕົວນີ້ເຮົາອອກແບບມາເນີ້ຍ ຕົວຢ່າງວ່າເຮັດຫຼັງຄາເນາະ ຫຼັງຄາເຮົາກໍຈຳລອງແບບນີ້ເນາະ. ເຊັ່ນວ່າເຮົາສ້ອມແປງ ຫຼືວ່າເຮົາຂຶ້ນສ້ອມແປງຫຼັງຄາ ເຮົາຈະເຮັດຈັ່ງໃດເນາະ. ສະນັ້ນຈະຝຶກສ່ວນຫຼາຍແມ່ນຝຶກການນຳໃຊ້ອຸປະກອນເນາະ ແລ້ວກໍວິທີການ ເຊັ່ນວ່າເຮົາຈຳລອງເຫດການຈິງເນາະ ວ່າເຮົາຊິສ້ອມແປງຫຼັງຄາ. ອັນນີ້ຄືສົມມຸດເປັນຫຼັງຄາ ເຮົາຊິໃຊ້ອຸປະກອນຫຍັງແດ່ ເຮັດຈັ່ງໃດບໍ່ໃຫ້ຄົນຕົກ. ອັນນີ້ກໍເປັນ facility ທີ່ເຮົາໃຊ້ເນາະ ແຕ່ວ່າຍັງມີຫຼາຍຕົວທີ່ເຮົາຍັງບໍ່ໄດ້ຕິດຕັ້ງເທື່ອເນາະ. ເຮົາກຳລັງສັ່ງມາ ເຄື່ອງອຸປະກອນທີ່ເຮົາເອົາມາຄືເອົາມາຈາກຕ່າງປະເທດໝົດເນາະ. ເສົາສັນຍານ ເສົາສັນຍານໂທລະຄົມ ເທເລຄອມເນາະ ນັ້ນແຫຼະ ຕົວສີນັ້ນ. ເວລາເຂົາເຈົ້າຂຶ້ນໄປສ້ອມແປງ ຫຼືວ່າສ້ອມບຳລຸງເນາະ ເສົາສັນຍານ ຫຼືວ່າມັນເຮັດວຽກບໍ່ໄດ້ນະ ຕົວນັ້ນຕ້ອງໄດ້ໃຊ້. ອັນນີ້ຄືແບບເສົາຈິງເລີຍ ເຮົາຈຳລອງຈິງເນາະ ແລ້ວຂຶ້ນໄປສ້ອມແປງຈັ່ງຊີ້ນະເນາະ. ແລ້ວສ່ວນຫຼາຍມັນຈະໃຫ້ຮູ້ເລື່ອງອຸປະກອນຕ່າງໆທີ່ຈະໃຊ້ ເພາະວ່າອຸປະກອນນີ້ສຳຄັນເລີຍເດ້ ຖ້າເຮົາບໍ່ຮູ້ວິທີໃຊ້ເນີ້ຍ. ອັນນີ້ຄືແບບຝຶກຈິງເລີຍ ເຊັ່ນວ່າເຮົາໃສ່ safety harness ກັບ safety lanyard ເນາະ ປີນຂຶ້ນເຮົາຈະເຮັດຈັ່ງໃດເນາະ. ເຊັ່ນວ່າເຮົາໃສ່ຊົ່ວຄາວນະ ເຮົາຊິສ້ອມແປງກ່ຽວກັບໄຟ ດອກໄຟຂາດຊີ້ເນາະ. ມັນອາດຈະມີໄຟສັນຍານ ແມ່ນໆ ເຮົາຊິຂຶ້ນໄປຈັ່ງໃດນະ. ສະນັ້ນການໃຊ້ອຸປະກອນເນີ້ຍ ເປັນເລື່ອງພື້ນຖານ. ຄັນເຮົາບໍ່ຮູ້ວິທີໃຊ້ມັນຫຍັງນະ. ອັນນີ້ເປັນກ່ຽວກັບທີ່ອັບອາກາດເນາະ ຄືບໍ່ມີອາກາດຫາຍໃຈເນາະ ຄືເຮົາຈຳລອງເຫດການຈິງເລີຍເນາະ. ເຊັ່ນວ່າອັນນີ້ນະ ຈິງໆແລ້ວມັນໃນ ເຊັ່ນວ່າເປັນຖັງໄຊໂລເນາະ ເປັນຖັງທີ່ແບບເຮົາຕ້ອງເຂົ້າໄປສ້ອມບຳລຸງນະ ໄປທຳຄວາມສະອາດມັນບໍ່ ຫຼືວ່າໄປສ້ອມແປງມັນບໍ່ ມັນຫຍັງຊີ້ນະເນາະ. ພວກນີ້ມີຄວາມສ່ຽງ ສະນັ້ນອຸປະກອນພວກນີ້ນະ ຕ້ອງມີເລີຍ. ແລ້ວກໍຈະມີພວກເຄື່ອງວັດແກັສເນາະ ຢູ່ນີ້ເຮົາບໍ່ໄດ້ເອົາມາໂຊເນາະ. ເຄື່ອງວັດແກັສເບິ່ງວ່າຢູ່ໃນນີ້ນະ ພື້ນທີ່ອັບອາກາດມີອົກຊີເຈນພຽງພໍບໍ່ ບໍ່ມີແກັສພິດບໍ່ ເຊັ່ນວ່າແກັສໄຂ່ເນົ່າບໍ່ ຫຼືບໍ່ມີອາໂມເນຍບໍ່ ບໍ່ມີສານເຄມີອື່ນໆບໍ່. ເພາະວ່າໃນທີ່ອັບອາກາດນະ ມັນມີພວກແກັສພິດເນາະ ຄົນເຂົ້າໄປສາມາດເສຍຊີວິດໄດ້ເລີຍກໍມີເນາະ. ສະນັ້ນ ຄວາມຮູ້ເລື່ອງນີ້ມັນເປັນເລື່ອງພື້ນຖານ. ຜູ້ປະຕິບັດງານ ຜູ້ທີ່ເຮັດວຽກເນີ້ຍ ຕ້ອງຜ່ານການຝຶກອົບຮົມ ແລ້ວຕ້ອງຮູ້ວິທີການວ່າຕົວເອງກຳລັງເຮັດວຽກຫຍັງນະ. ເຊັ່ນວ່າເຫດການແບບນີ້ເນາະ ໃນສະຖານທີ່ເຮົາເປັນແບບນີ້ ເຮົາຊິປະເມີນວ່າຄວາມສ່ຽງມີຫຍັງແດ່ນີ້ເນາະ ນະ. ເຮົາຕ້ອງ ເອົາງ່າຍໆ ຄືເຄື່ອງວັດແກັສ ເຮົາກໍຕ້ອງຮູ້ແລ້ວວ່າຢູ່ໃນຫັ້ນອົກຊີເຈນບໍ່ພຽງພໍ ເຮົາມີຕົວບາວເອີນະ ເປົ່າລົມເຂົ້າໄປເນາະ. ຕາໜ່າງອັນນີ້ແມ່ນ ອັນນີ້ເພື່ອຫຍັງນີ້? ເວລາເຂົາເຈົ້າປີນຂຶ້ນ ເວລາໃສ່ safety harness ກັບ safety lanyard ຝຶກເດ້ ຝຶກໃສ່ອຸປະກອນຫັ້ນນະ ຈະປີນຂຶ້ນ. ອັນນີ້ກໍແມ່ນຝຶກເລື່ອງຂອງການລົງ ຢ່ອນຄົນລົງໄປໃນເລີຍ. ເຈົ້າ ເຂົາເຈົ້າເວລາຝຶກຈິງຈະໃສ່ຊຸດເຕັມຊຸດເລີຍ. ໂດຍ ໂດຍ. ມັນເປັນຫຼັກສູດຢ່າງດີເນາະ ແລ້ວກໍຈະມີຄູອາຈານ ມີຜູ້ຊ່ຽວຊານເນາະ ກຳກັບ ແລ້ວຝຶກແບບປະຕິບັດງານຈິງນະ. ໂດຍ. ເນາະ ແລ້ວລົງໄປຂ້າງລຸ່ມເລີຍ. ຢູ່ໃນຖັງໂຕນີ້ກໍຈະມີແບບຫຼາຍໆຊັ້ນເນາະ ຫຼາຍໆຊັ້ນເຂົ້າໄປວ່າເຮົາຕ້ອງຄານເຮັດຈັ່ງໃດ ເຮົາຈະເຮັດຈັ່ງໃດເນາະ ມັນຈະມີອຸປະສັກຕ່າງໆເນາະ. ໂຕນີ້ແມ່ນອຸປະກອນໃຊ້ ຕ້ອງລະວັງໜ້ອຍໜຶ່ງເດີ. ເຈົ້າ ເຈົ້າ. ພວກອັນນີ້ເຮັດກ່ຽວກັບຂົນສົ່ງງ່າຍໆ ພວກຂົນສົ່ງ ພວກຜ້າບັດເນາະ ເພິ່ນຈະໃສ່ safety harness ແລ້ວໃສ່ທາງຫຼັງນີ້ເນາະ ໃສ່ທາງຫຼັງນີ້ມັນຈະມີ safety harness ດອກເນາະ. ແລ້ວເວລາອັນນ່າປົກຜ້າບັດບໍ່ ຫຼືວ່າເຮັດວຽກທີ່ສູງເນາະ ໂດຍ ເວລາຕົກລົງມາປຶບຊີ້ນະ ໂຕນີ້ມັນກໍຈະ ໂດຍ ແຮງກະຊາກໃສ່ເລີຍເນາະ. ມັນເປັນເອີ້ນວ່າ self retracting lifeline ນະ ໂຕນີ້ເນາະ. ທີ່ຈິງແລ້ວຄົນຂຶ້ນມາຢູ່ຈຸດນີ້ນະ ຕ້ອງໃສ່ອັນນະ ໃສ່ຊຸດ safety harness. ອັນນີ້ເດ້ ເບື້ອງນີ້ເດ້ ຕົງນັ້ນ. ຕົວນີ້ແມ່ນເຮົາມີຝຶກອົບຮົມຢູ່ເທິງຫຼັງຄາເນາະ. ໂດຍ ເປັນພວກອັນນະເຮັດກ່ຽວກັບກະຈົກ ອະນາໄມກະຈົກເດ້. ກະຈົກຕົວນີ້ເປັນກະຈົກ safety ເນຍ. ໂດຍ ໂດຍ. ສາມາດໄປເບິ່ງໄດ້ເລີຍເນາະ ກະຈົກ safety ເນຍ ເຮົາຂຶ້ນຈະຢູ່ຫັ້ນເນາະ. ຖ້າເຮົາເບິ່ງຈາກໂຕຂອງສັດສ່ວນຂອງອັນນະສະຖານທີ່ເອງເນາະ ຄ່ອນຂ້າງວ່າມັນໄດ້ຮັບການອອກແບບດີໄຊ ຄ່ອນຂ້າງວ່າ ອັນນີ້ແມ່ນຊ່ຽວຊານອອກແບບໃຫ້. ເຈົ້າ ແມ່ນລະ ຊ່ຽວຊານແມ່ນຜູ້ເພິ່ນໄດ້ certify ໂດຍ IRATA ເນາະ ໃນການອອກແບບສູນໂຄງສ້າງທັງໝົດເລີຍ. ໂດຍ. ໂຄງສ້າງທັງໝົດເລີຍ. ເພາະວ່າແບບວ່າພື້ນທີ່ດຽວ ແຕ່ວ່າປິ່ນໄດ້ສອງຂ້າງ ກໍສາມາດແບບວ່າຝຶກໄດ້ຫຼາຍຮູບແບບ. ເຈົ້າ ແມ່ນໆ. ໃຊ້ພື້ນທີ່ທີ່ ໃຫ້ຄົບ ບໍ່ໄດ້ໃຫຍ່ຫຼາຍໃດ ແຕ່ວ່າແບບໃຊ້ພື້ນທີ່ເປັນປະໂຫຍດອີ່ຫຼີ. ເຈົ້າ ຕົວນີ້ເປັນໂທລະຄອມ ພວກເຮັດກ່ຽວກັບໂທລະຄອມ ໄປສ້ອມແປງ ໄປເຮັດວຽກທີ່ສູງນະ ຕົວນີ້ເນາະ. ແບບເຮົາ ຕົວນີ້ແບບຝຶກຈິງເລີຍເນາະ ແຕ່ທີ່ຈິງແລ້ວມັນມີອຸປະກອນທີ່ຕັ້ງເປັນ temporary ເນາະ. ໂດຍ ໂດຍ. ແບບໃຊ້ຊົ່ວຄາວນະ ເວລາຄົນປີນຂຶ້ນໄປແລ້ວ ເວລາຕົກປຶບ ມັນສາມາດຊ່ວຍຊີວິດເຮົາໄດ້ເລີຍເນາະ. ເຮົາມີອຸປະກອນ ແລ້ວກໍມີຫຼັກສູດໃນການຝຶກຢ່າງດີ ພວກເຮັດວຽກທີ່ສູງ ພວກເຮົາໂທລະຄົມຄືຮູ້ເນາະ. ໂດຍ. ເປັນ 20 30 ແມັດເນາະ ມັນສູງ ເຊິ່ງມັນອັນຕະລາຍເນາະ. ອັນນີ້ເດ້ ອັນນີ້ແມ່ນອັນນະ ອຸປະກອນຕິດຕັ້ງໃນໂຮງຈັກໂຮງງານ. ຕົວນີ້ເປັນ safety ເນາະ ເຊິ່ງເປັນ partner ເຮົາເປັນ K Strong ເນາະ. ຕົວນີ້ເຂົາເຈົ້າຈະຂຶ້ນໄປເຮັດວຽກທີ່ສູງຂຶ້ນ ເປັນບັນໄດ safety ມັນມີຕົວລັອກມັນ ເວລາຄົນເຮັດວຽກມັນມີ safety ແມ່ນລະ. ນີ້ ນີ້ຕິ ນີ້ ໂອເຄ ເນຍ ເວລາຂຶ້ນໄປຊີ້ເນາະ ມັນກໍ ເວລາລົງມາມັນຈະເປັນຊີ້ເນາະ. ໂດຍ. ເວລາຂຶ້ນໄປມັນຈະຂຶ້ນຊີ້ ເວລາຕົກປຶບ ດຶງ ເຂົ້າໃຈເນາະ ມັນເປັນລະບົບລັອກເນາະ. ເນຍ ເວລາລົງມາກໍ ມັນກໍ safety ເນາະ ແຕ່ວ່າເຮົາໃສ່ກັບ safety harness ເນາະ ມັນຈະມີຜູກຕິດກັບເທົ່ານີ້ແຫຼະ. ອັນນີ້ແມ່ນຊຸດຫຍັງ? ຊຸດພວກເຮັດວຽກກ່ຽວກັບສານເຄມີ ສານເຄມີອັນຕະລາຍທີ່ແບບເຮົາຕ້ອງໄດ້ສຳຜັດ ຄົນໄດ້ສຳຜັດເຄື່ອນຍ້າຍສານເຄມີ ນີ້ໂລຈິສຕິກກໍໄດ້ໃຊ້ກັນ. ໂດຍ ໂດຍ. ອັນນີ້ກໍຈະເປັນຕູ້ເນາະ ຕູ້ເກັບສານເຄມີຕ່າງໆ ຫຍັງເນາະ ຕູ້ທີ່ແບບສານເຄມີອັນຕະລາຍຊີ້ນະເນາະ ມາເບິ່ງໄດ້ເລີຍເນາະ. ອັນນີ້ເປັນມາດຕະຖານຢ່າງດີ. ໂດຍ. ເຊັ່ນວ່າຕູ້ທີ່ມັນມີຄວາມສ່ຽງກ່ຽວກັບພວກໄຟເນາະ ໂດຍ ເປັນ flammable ສານເຄມີອັນຕະລາຍ ພວກເປັນກົດ. ເອົາ ໝາຍເຖິງວ່າຕູ້ນີ້ເປັນຕູ້ທີ່ເກັບໂຕນີ້ສະເພາະ. ແມ່ນໆ ສານເຄມີ ທີ່ຈິງແລ້ວມັນເປັນຕູ້ໃຫຍ່ ແຕ່ໂຕນີ້ເປັນຕົວຢ່າງຊື່. ໂດຍ. ອັນນີ້ເຮົາໃຊ້ໃນການຝຶກອົບຮົມເນາະ. ຕູ້ທຳມະດາມັນຕ່າງຈັ່ງໃດ? ຕູ້ທຳມະດານີ້ບໍ່ໄດ້ມາດຕະຖານ ເຮົາບໍ່ແນະນຳເລີຍ ເພາະວ່າໂຕນີ້ເຂົາເຈົ້າອອກແບບມາຢ່າງດີເນາະ. ເວລາ ຕົວຢ່າງວ່າ ເວລາມັນເກີດລະເບີດເນຍ ໂຕນີ້ປ້ອງກັນເນາະ ຫຼືວ່າເກີດໄຟໄໝ້ຊີ້ເນາະ ເພາະວ່າມັນເປັນ toxic ເນາະ ພວກສານເຄມີຕ່າງໆນີ້. ໂຕນີ້ໄດ້ອັນນະ CE ຕະຫຼາດ ເຮົາຈະເຫັນນະ ມາດຕະຖານເນາະ ນະ approve FM ເນາະ. ໂດຍ. ເນາະ FM ຄືກ່ຽວກັບ UL FM ໂຕນີ້ກ່ຽວໄຟໄໝ້ເນາະ. ໂດຍ. ພວກນີ້ CE ມາດຕະຖານຢູໂຣບ. ໂດຍ. ເນາະ EN standard ເນາະ ພວກເປັນ flammable ເນາະ liquid ເປັນ CE ອັນນີ້ກໍເປັນ ຖັງຕົວຢ່າງຊື່ໆວ່າ ເວລາເຮົາເກັບຕ້ອງຈັ່ງໃດ. ເຈົ້າ. ພາເລດກໍຊິເປັນພາເລດໄມ້ ກໍບໍ່ໄດ້ ທົ່ວໄປບໍ່ໄດ້. ໂຕນີ້ພາເລດກັນສານເຄມີຢ່າງດີ. ສົນໃຈສຸດແມ່ນຍົນນີ້ນະ ຄື ເອົ້າ ຍົນນີ້ແມ່ນຫຍັງວະ? ທີ່ຈິງແລ້ວຍົນໂຕນີ້ແມ່ນເຮົາເຮັດເປັນ modeling ເນາະ. ໂດຍ. ແຕ່ໃນສູນເຮົານີ້ຝຶກອົບຮົມກ່ຽວກັບອຸບັດຕິເຫດ. ໂດຍ. ກ່ຽວກັບຍົນນຳ ເວລາຍົນຕົກແລ້ວໄຟໄໝ້ບໍ່ ຫຼືວ່າເອີ້ນວ່າການຕອບໂຕ້ພາວະສຸກເສີນນີ້ນະ. ໂດຍ. ເນາະ ແຕ່ນີ້ເຮົາກໍມີ ແຕ່ເປັນ advance ເປັນຫຼັກສູດທີ່ advance ໂດຍຊ່ຽວຊານ ແຕ່ວ່າແມ້ກະທັ່ງຄົນລາວເຮົາຍັງບໍ່ມີໃຜຝຶກເນາະ. ໂດຍ. ເຮົາກໍມີຊ່ຽວຊານທີ່ເປັນພາກເໜືອຫັ້ນນະ ຢູ່ຕ່າງປະເທດມາຝຶກ. ສະນັ້ນເຮົາມີຝຶກອົບຮົມເລີຍ. ໂຕຄອນເທນເນີໂຕນີ້ເດ? ຄືຕົວຢ່າງເຮົາຈຳລອງເຫດການຈິງເນາະ. ຈຳລອງເຫດການຈິງ ຕົວຢ່າງ ອັນນີ້ເປັນຕຶກຊະ ອັນນີ້ເນາະ. ໂດຍ. ສົມມຸດເປັນຕຶກເນາະ ແລ້ວເວລາເກີດໄຟໄໝ້ເນາະ ມີເດັກນ້ອຍຢູ່ໃນນັ້ນເນາະ ຢູ່ໃນນີ້ເຮົາຍັງສ້າງບໍ່ທັນສຳເລັດເທື່ອ. ໂດຍ. ຈະມີຄວັນທຽມ ທີ່ຈິງແລ້ວ ຄວັນທຽມເຮັດຄືໄຟໄໝ້ເນຍ ຄວັນຄືແບບຄືບໍ່ເຫັນຫຍັງເລີຍ. ໂດຍ. ເຂົ້າໄປຊ່ວຍເຫຼືອຈັ່ງໃດເນາະ ເຮົາໃຊ້ SCBA ແບບຄືເຮັດຄືໄຟໄໝ້ຈິງເນຍ ເປັນເຫດການຈິງເລີຍ. ໂຕນີ້ມັນກ່ຽວກັບຫຍັງອ້າຍ? ໂຕນີ້ safety shower ມີນ້ຳແຫຼະ. Safety shower ໝາຍວ່າເວລາຄົນເຮັດວຽກໃນໂຮງຈັກໂຮງງານນະ ພິ່ນເຮັດວຽກກ່ຽວກັບເຄມີ ແມ່ນຫຍັງຕ່າງໆເນາະ ເກີດວ່າເຄມີເຂົ້າຕາປຶບ ແລ່ນມາລ້າງຕາເນາະ ຫຼືວ່າຕ້ອງການລ້າງຕົວຊີ້ເນາະ ເຮັດວຽກ ແມ່ນລະ safety shower ນະ ລ້າງຕາ ແລ້ວກໍລ້າງຕົວເນາະ ພວກເຂົາເຈົ້າຈະໃຊ້ສູດດອກເນາະ ເຄມີເຮັດກ່ຽວກັບວຽກທີ່ມັນອັນຕະລາຍນະເນາະ ມັນເປັນ emergency ນະ ເປັນຕົວທີ່ແບບກໍລະນີສຸກເສີນເນາະ ເກີດນ້ຳກົດເຂົ້າຕາຊີ້ນະ ເຮົາຊິລ້າງຕາຈັ່ງໃດນະ ເອົາມືໄປນັ້ນບໍ່ໄດ້ນະ ມັນສຸກເສີນ ຕ້ອງເປີດຢຽບເລີຍເນາະ ຂໍໂທດນະ ເກີດຂຶ້ນມາເລີຍນະ ແຕ່ນ້ຳຍັງບໍ່ແຫ້ງເດ້ ນີ້ເກືອບໜຶ່ງ ຕາຍແລ້ວ ມີນ້ຳແທ້ ເນາະ ມີແທ້ເນາະ ແຕ່ຈິງແລ້ວອັນນັ້ນ ໃນຕົວຈິງນະ ມັນຈະແຫ້ງກວ່ານີ້ເນາະ ມັນຈະແຫ້ງກວ່ານີ້ ແມ່ນ ມັນຈະຟຸ້ງຂຶ້ນມາໂລດເນາະ ນີ້ເຫັນວ່ານ້ຳມັນຈະເປັນ ນ້ຳແທ້ເດ້ ເກືອບໜຶ່ງກີ້ນີ້ ໂອເຄ ເຈົ້າ ຕົວນີ້ເປັນມາດຕະຖານເລີຍເດ້ ອຸປະກອນນີ້ໃຊ້ເປັນມາດຕະຖານ ແມ່ນບ່ອນ ຝຶກອົບຮົມກ່ຽວກັບໄຟຟ້າ ໄຟຟ້າແຮງສູງເນາະ ແບບຝຶກຕົວຈິງເລີຍ ຂຶ້ນທີ່ສູງເນາະ ແຕ່ວ່າອຸປະກອນມັນຍັງບໍ່ມີ ອັນນັ້ນ ຍັງບໍ່ທັນແລ້ວເທື່ອ ໂດຍ ໂດຍ ແຕ່ເຮົາຕ້ອງຕິດຕັ້ງ ມີຫຼັກສູດຝຶກ ແລ້ວກໍປະຕິບັດຈິງເລີຍເນາະ ເຈົ້າ ບັດນີ້ເຮົາຢູ່ດ້ານນີ້ ເຈົ້າ ຢູ່ເທິງຫຼັງຄາກໍມີຫຼັກສູດຝຶກອີກ ພວກສ້ອມແປງຫຼັງຄາແມ່ນຫຍັງນະເນາະ ມັນມີຄວາມສ່ຽງທີ່ຈະເປັນອຸບັດຕິເຫດເນາະ ເຊິ່ງເຮົາອອກແບບມານີ້ ອັນຫຼັງຄານີ້ສາມາດແລ່ນໄດ້ເລີຍ ໂດຍ ມັນຄວາມໜາຂອງມັນຫັ້ນນະເນາະ ແລ້ວກໍເຮົາມີລະບົບອັນນະ ເອີ້ນວ່າ roof lifeline ເນາະ ໂດຍ ເປັນລະບົບ safety lifeline ນະ ເພື່ອພວກເຮັດໂຊລາເຊວ ໂດຍ ໂດຍ ຖາມວ່າຕ້ອງໃຊ້ຫຼັງຄາບໍ່ ໂຊລາເຊວ ສ່ວນຫຼາຍໃຊ້ເນາະ ໃຊ່ ແລ້ວມີຄວາມສ່ຽງ ເວລາຫຼັງຄາມັນຖະຫຼົ່ມຊີ້ນະ ຄົນສາມາດເສຍຊີວິດເລີຍ ແມ່ນ ເນາະ ເຊິ່ງອັນນີ້ເຮົາມີລະບົບຢ່າງດີ ມີຫຼາຍຫຼັກສູດຢູ່ເທິງກະ ໂດຍ ພວກອັນນະ lifeline ເທິງຫຼັງຄາເນາະ ແລ້ວກໍມີພວກອັນນະ ເຊັດກະຈົກ ທຳຄວາມສະອາດຊີ້ເນາະ ນະ ອຸປະກອນທຸກຢ່າງທີ່ເຮົາຕິດຕັ້ງນີ້ໄດ້ມາດຕະຖານສາກົນເລີຍ ກໍຄືແກ້ວຕົວນີ້ເນາະ ເວລາມັນແຕກມັນຈະບໍ່ກະຈາຍ ໂດຍ ເນາະ ເປັນແກ້ວ safety ເນາະ ໂດຍ ຄົນເວລາຝຶກກໍຝຶກຈິງເລີຍ ຂຶ້ນໄປແລ້ວກໍປີນຂຶ້ນມາ ແລ້ວກໍອັນນີ້ເອີ້ນເປັນ vertical lifeline ເນາະ ເຫັນບໍ່ ຄົນເຂົ້າໄປຈະມີອຸປະກອນໃສ່ safety harness ແລ້ວຂຶ້ນໄປ ໂດຍ ຄືແບບຕົວທີ່ມັນລັອກຫັ້ນແຫຼະເນາະ ໂດຍ ຂຶ້ນໄປເລີຍເນາະ ຕົວນີ້ເຮົາໃຊ້ແບຣນຂອງ MSA ຂອງອາເມລິກາ ໂດຍ ເນາະ ຄົນເຂົາຊິຕົກປຶບ ຫຼືວ່າຕົກຂັ້ນໄດເນາະ ອັນນີ້ກໍດຶງໄວ້ຊີ້ ມັນໃສ່ກັບ safety harness ເລີຍ ທຸກຄົນຖ້າເບິ່ງມາຮອດຈຸດນີ້ແລ້ວ ກໍຄືວ່າເຮົາໄດ້ເຂົ້າໃຈກ່ຽວກັບເລື່ອງຂອງຄວາມປອດໄພ ອຸປະກອນຫຍັງຕ່າງໆ ແມ້ກະທັ່ງສູນຝຶກທີ່ຄົບວົງຈອນຂະໜາດນີ້. ສະນັ້ນແລ້ວ ໂດຍສ່ວນໂຕຂອງນ້ອງ ນ້ອງຄິດວ່າມັນບໍ່ແມ່ນເລື່ອງຂອງສະເພາະຄົນທີ່ເຮັດທຸລະກິດ ໂຮງຈັກໂຮງງານ ຫຼືອີ່ຫຍັງເນາະ ແຕ່ມັນແມ່ນເລື່ອງຂອງທຸກຄົນທີ່ຄວນຈະໄດ້ຮັບຮູ້ເນາະ. ເຈົ້າ ແຕ່ຢາກມີໂອກາດໃຫ້ອ້າຍຝາກເຖິງຄົນທີ່ຮັບຊົມລາຍການຢູ່ ເຂົາອາດຈະເປັນນັກຮຽນນັກສຶກສາ ອາດຈະເປັນເຈົ້າຂອງກິດຈະການທຸລະກິດຂະໜາດນ້ອຍຂະໜາດໃຫຍ່ເນາະ. ຂໍຝາກທ່ານຜູ້ຊົມທາງບ້ານເນາະ ທີ່ຈິງແລ້ວສູນເຮົານີ້ສ້າງຂຶ້ນມາກໍເພື່ອຮັບໃຊ້ສັງຄົມເນາະ. ໂດຍ ຄັນບໍ່ມີອັນນ່າ ຜູ້ໃຊ້ກໍບໍ່ມີຄວາມໝາຍຫຍັງເນາະ. ແມ່ນ ສະນັ້ນ ແຕ່ວ່າຕົວສູນເຮົານີ້ອອກແບບມາເພື່ອອັນນ່າ ວຽກງານສະເພາະເລື່ອງຄວາມປອດໄພ ໂດຍ ສຸຂະພາບແຮງງານ ແລະ ສິ່ງແວດລ້ອມໃນທຸກອົງກອນເລີຍແຫຼະເນາະ. ບໍ່ວ່າຈະເປັນຊ່າງອັນນ່າ ຮັບເໝົານ້ອຍໆ ທີ່ເປັນ ໂດຍ ຊ່າງສ້ອມແປງແອ ສ້ອມແປງຫຼັງຄາຫຍັງຕ່າງໆເນາະ. ໂດຍ ມັນເປັນເລື່ອງພື້ນຖານເນາະ ຄວາມປອດໄພ ແລະ ສຸຂະພາບແຮງງານນີ້ເປັນເລື່ອງພື້ນຖານຂອງທຸກຄົນເນາະ. ໂດຍ ແລ້ວກະແນ່ນອນລະ ຍິ່ງມີຄວາມປອດໄພເທົ່າໃດເນາະ ກະແຮ່ງຜົນຜະລິດເຮົາແຮ່ງຫຼາຍຂຶ້ນ ໂດຍ ເນາະ ຜົນກຳໄລຂອງອົງກອນຂອງທ່ານກໍຫຼາຍຂຶ້ນເນາະ. ໂດຍ ຖ້າວ່າສົນໃຈຢາກມາສຶກສາ ແລ້ວມາຮຽນຮູ້ກ່ຽວກັບວຽກງານຄວາມປອດໄພ ສຸຂະພາບແຮງງານ ແລະ ສິ່ງແວດລ້ອມໃນສະຖານທີ່ວຽກແບບຄົບວົງຈອນເນາະ ແລ້ວ ຫຼືວ່າອຸປະກອນຕ່າງໆ ໃຊ້ໃນວຽກງານ ຮັບໃຊ້ໃນວຽກງານອັນນ່າ ທີ່ມີກິດຈະກຳທີ່ມີຄວາມສ່ຽງເນາະ. ໂດຍ ກໍສາມາດເຂົ້າມາອັນນ່າ ຕິດຕໍ່ບໍລິສັດພວກເຮົາໄດ້ເນາະ. ໂດຍ ບໍລິສັດອິນດັດເທັກຈຳກັດເນາະ. ເຈົ້າ ເຊິ່ງເປັນບໍລິສັດຂອງຄົນລາວ 100 ເປີເຊັນເນາະ. ເຈົ້າ ເຈົ້າເນາະ ຝາກທຸກຄົນກໍແລ້ວກັນເນາະ ສຳລັບຮຸ່ງອະລຸນຄົ້ນຫາແບ່ງປັນໃນອາທິດນີ້ ວ່າເປັນອີກໜຶ່ງ EP ທີ່ຂ້າພະເຈົ້າ ຕອນທີ່ອ່ານເລື່ອງລາວກໍຮູ້ສຶກປະທັບໃຈ ແຕ່ວ່າເວລາມາເຫັນສະຖານທີ່ຕົວຈິງປະທັບໃຈກວ່າ ເພາະວ່ານີ້ຄືສູນທຳອິດຢູ່ໃນລາວເນາະ ກ່ຽວກັບຄວາມປອດໄພ. ສະຖານທີ່ຢູ່ໃນນະຄອນຫຼວງວຽງຈັນ ຢູ່ຕ່າງແຂວງ ຢູ່ນະຄອນຫຼວງວຽງຈັນ ຢາກມາຢ້ຽມຊົມຢ້ຽມເບິ່ງ ຫຼືວ່າຢາກຕິດຕໍ່ພົວພັນເພິ່ນ ທັກຫາເພິ່ນໄດ້ຢູ່ເຟສບຸກເພຈ ເບີໂທລະສັບ ຕິດຕໍ່ຫາ. ອ້າຍເພິ່ນໃຈດີອີ່ຫຼີເນາະ ທີມງານເພິ່ນກໍໜ້າຮັກທຸກຄົນເລີຍ. ຢ່າລືມຕິດຕາມຮຸ່ງອະລຸນຄົ້ນຫາແລະແບ່ງປັນ ພວກເຮົາອອກທຸກໆເດືອນເນາະ ສາມາດຮັບຊົມຜ່ານຊ່ອງທາງຢູທູບ ເຟສບຸກ ແລ້ວກໍຕິກຕັອກໄດ້ເນາະ. ຖ້າຫາກທ່ານມີເລື່ອງລາວດີໆເລື່ອງໃດທີ່ວ່າຄິດວ່າຫຼາຍຄົນຍັງບໍ່ຮູ້ບໍ່ເຫັນ ຢາກໃຫ້ເຮົາໄປຄົ້ນຫາ ແລະ ນຳມາແບ່ງປັນແບບນີ້ ທັກເຂົ້າມາທີ່ແຟນເພຈຂອງຮຸ່ງອະລຸນຂົນສົ່ງດ່ວນໄດ້. ສຳລັບມື້ນີ້ ຂ້າພະເຈົ້າພ້ອມດ້ວຍທີມງານຕ້ອງລາກັນໄປກ່ອນ. ພົບກັນໃໝ່ເດືອນໜ້າ. ສຳລັບມື້ນີ້ຂໍກ່າວຄຳວ່າສະບາຍດີ. ສະບາຍດີ. ໂດຍ ຂອບໃຈອ້າຍ. ເຈົ້າ.